ມາເບິ່ງໝໍ້ມໍລະດົກຢູ່ທີ່ພູເຂົາຄວາຍ ເປັນຮູບພາບຈຳລອງໃນທາງພະພຸດທະສາສະໜາ ຫຼັກສິນທຳ ເພາະວ່າຖ້າຜູ້ໃດເຮັດບາບເຮັດກຳຫຼາຍ ກໍຈະຕົກໝໍ້ມໍລະດົກ ຈະຕົກໝໍ້ມໍລະດົກ. ມີທ້າວ ເອີ້ນວ່າຈາຍົມພິບານ ເປັນຜູ້ເອົາລົງເນາະ. ນີ້ຄືຮູບພາບໝໍ້ມໍລະດົກ ໄຟແດງຊິກໆ. ພວກໃດທີ່ຫຼິ້ນລູກຫຼິ້ນເມຍ ບໍ່ຢູ່ໃນສິນໃນທຳ ກໍຈະຈັບແລບດິນເອົາມາພຸ້ນ ຈັບຜູ້ປາກເປັນພຸ້ນ ເພິ່ນກໍຊິເອົາຄີມໜີບ ໃນເມື່ອຕາຍໄປ. ວ່າໃດທີ່ຂ້າສັດຕັດຊີວິດ ແທງຄົນອື່ນ ມີຫອກມີດາບ ເອີ້ນວ່າສະຖານທີ່ນີ້ແມ່ນຢູ່ພູເຂົາຄວາຍ ຈາຍົມພິບານ ມີເບິດ ເອົາມາສອບສວນ ຖືເລື່ອຍບັກໃຫຍ່ໆ ເລື່ອຍຜ່າໂຕ ຜູ້ໃດເຮັດບາບເຮັດກຳ ຕັດແຂນ ແຂນ ຜ່າ ຫົວຍະເລີຍ ໂອ້ ທາງນັ້ນກໍແມ່ນຕັດຄໍອອກ ປາກເປັນຫຼາຍ ປາກບ່ອນຫຼາຍ ເຮັດໃຫ້ຄົນອື່ນຜິດກັນ ຈັບນ້ຳຮ້ອນໆ ທອງເຫຼືອງຖອກລົງໃສ່ປາກ. ໂອ້ ນີ້ຖືວ່າຈາຍົມພິບານນະ ທີ່ເພິ່ນໄດ້ເຮັດຮູບຈຳລອງໄວ້. ບາດນີ້ຂຶ້ນເທິງ ເອີ້ນວ່າຕົ້ນງິ້ວ ວ່າຊັ້ນຊະ ຂຶ້ນເທິງຕົ້ນງິ້ວ ກໍແມ່ນຕົ້ນງິ້ວ ແທງໜາມງິ້ວ. ໂອ້ ເປັນຕາຢ້ານເນາະ ເພິ່ນເຮັດພາບຈຳລອງໄວ້ ໃຫ້ພວກເຮົາເຫຼົ່າທ່ານທັງຫຼາຍໄດ້ເບິ່ງ. ອັນນີ້ພະພຸດທະອົງ ນີ້ບ່ອນນີ້ແມ່ນພະພຸດທະອົງມາເທດ ເທດໂຜດສັດນະລົກ ເພິ່ນວ່າເທດໂຜດສັດນະລົກ. ນີ້ເນາະ ຄືວ່າພວກບາບກຳທັງຫຼາຍມັນມາຕົກລົງລົກ ວ່າຈະໄດ້ຂອງຄົນອື່ນມາເປັນຂອງໂຕ ຊັບສິນຂອງວັດຂອງວາ ຢາກໄດ້ມາເປັນຂອງໂຕ. ໃນເມື່ອຄົນເຮົາຕາຍໄປແລ້ວ ເອົາຫຍັງໄປບໍ່ໄດ້ ມີແຕ່ກຳດີກັບກຳຊົ່ວທີ່ຕິດໂຕໄປໄດ້ເນາະ. ອັນນີ້ແມ່ນພວກທີ່ຄິດເຫັນອີ່ຫຍັງກໍວ່າເປັນຂອງໂຕຢູ່ຕະຫຼອດ ບໍ່ຍອມໄປຜຸດໄປເກີດ ເອົາຊັບສົມບັດຂອງຄົນອື່ນມາເປັນຂອງໂຕ ຍາດດິນດອນຕອນຫຍ້າຂອງພີ່ຂອງນ້ອງຂອງຄົນອື່ນ ຢາກໄດ້ມາເປັນຂອງໂຕ. ສຸດທ້າຍຕາຍມາບໍ່ໄດ້ໄປເກີດ ບໍ່ໄປສະຫວັນ ໄດ້ຕົກນະລົກ ເນີ້ຍເນາະ ກາຍເປັນເປດບັດນີ້ ຫັ້ນເດ. ໂອ້ ເປັນເປດ. ສະຖານທີ່ນີ້ແມ່ນຢູ່ພູເຂົາຄວາຍເດີພີ່ນ້ອງເດີ. ຂໍລາຄລິບລົງຈົບພຽງເທົ່ານີ້ ໂອກາດໜ້າພໍ້ກັນໃໝ່.